ພາສາຊຸມນ້ອງນີ້ ຂ້ອຍຮັກເຈົ້າ ເຂົາວ່າແນວໃດ? ເກືອເບີນໄມ້ ເກືອເບີນໄມ້ ເກືອເລເບີນເຕ້ ເກືອເບີນ ເອີຍ ງາມຫຼາຍເດ້ ເຂົາວ່າຫຍັງ ຊຸມນ້ອງວ່າ ພາສາຊຸມນ້ອງ ງາມຫຼາຍ. ອໍ ອໍ ລື ອໍ ລືບໍ່? ເອີ ອໍ ທາງ ອໍ ທາງໂສດ ພີ່ນ້ອງເອີຍ ໂສດ ພ້ອມເປີດໃຈ ອະນາຄົດບໍ່ຮູ້ວ່ານ້ອງຊິໂສດເນາະ. ແມ່ນໆໆ ນ້ອງກໍໂສດເບິດ ເປີດໃຈຫາຄົນລົມ ເພິ່ນວ່າ ເລື່ອງແຕ່ງງານກໍຕ້ອງໄດ້ລົມກັນໄປກ່ອນ ເພາະວ່າເບິ່ງມຸກເບິ່ງໃຈກັນ ເພິ່ນວ່າ. ສະບາຍດີເດີພີ່ນ້ອງເອີຍ ສະບາຍດີອີກເທື່ອໜຶ່ງ ຫຼັງຈາກທີ່ວ່າມາແຕ່ເຮືອນນ້ອງ ນ້ອງດິງ ຫຼື ນ້ອງກະດິງ ເພິ່ນຊິພາ ໂອ້ຍ ເພິ່ນຊິພາມາເຮືອນນ້ອງນຽງ ພີ່ນ້ອງເອີຍ ຫຼືວ່າສາວນຽງ ທີ່ວ່າມື້ກ່ອນເຂົາເຈົ້າຖ່າຍຄລິບນຳກັນຫັ້ນແຫຼະ. ມື້ນີ້ມາຢູ່ພໍດີສາມຄົນ ສາວໂສດເບິດສາມ ເຮືອນເພິ່ນກໍຖືວ່າຫຼັງໃຫຍ່ຢູ່ພີ່ນ້ອງເອີຍ. ນ້ອງໆ ນ້ອງໆ ຢູ່ເທິງແຫຼະ. ໂອ້ ພີ່ນ້ອງເອີຍ ຝົນຕົກຄ່ຳພາມື້ນີ້ນີ້. ໂອ້ ນີ້ອາຫານຫຼັກເຂົາເຈົ້າແລ້ວນີ້ ຕຳ ບໍ່ແມ່ນ ແມ່ນຫຍັງນີ້? ໂອ້ ໜໍ່ໄມ້ ພີ່ນ້ອງເອີຍ ຕົ້ມໜໍ່ໄມ້ ອາຫານຫຼັກຂອງທາງຊົນນະບົດເຮົາ. ອັນນີ້ແມ່ນຫູກ ພີ່ນ້ອງເອີຍ ເຂົາເຈົ້າຕຳຫູກ ຊີ້ນອັນນີ້ ຊີ້ນຈົກ ອັນນີ້ພີ່ນ້ອງເອີຍ ມັນຊິງາມ ຂາຍກັບພື້ນໜຶ່ງປະມານ 6-7 ແສນພຸ້ນນະນີ້ເດ້. ໂອ້ຍ ສະເອີ ພີ່ນ້ອງເອີຍ ຂໍອະນຸຍາດ ຂໍໂທດຂໍອະໄພ. ອັນນີ້ຊີ້ນມົກງາມໆ ນີ້ພີ່ນ້ອງເອີຍ ພື້ນໜຶ່ງປະມານ 3 ແສນໂຕນີ້. ໄປ ຂຶ້ນໄປເຮືອນນ້ອງກ່ອນ. ຊີ້ນຫຍັງໝາກໂອ້ຍ? ຊີ້ນທຳມະດາແຫຼະນີ້ ຊີ້ນຜູ້ຍິງນຸ່ງ. ເອີ ຊີ້ນມົກ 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 ແຕ່ບໍ່ມີໄຂ່ມົກ. ໝາກໂອ້ຍກໍລີ້ນ. ໂອ້ ຊີ້ນຫຍັງນີ້? ອັນນັ້ນບໍ່? ອັນນັ້ນຊີ້ນຈົກບໍ່? ຊີ້ນຈົກ. ເອີ ແລ້ວເຂົາຈົກເອົາບໍ່ນ້ອງ? ຈົກ ຈົກມານີ້ ຈົກມານີ້ບໍ່ນ້ອງ? ເຂົາເວລາເຂົາຕຳນະ ເຂົາຕ້ອງຈົກເອົາເດ້ ແບບມັນ ເອີ ເຂົາເກັບມາເນາະ ເຮັດ ເຂົາຈົກລວດລາຍບໍ່? ເຮັດລວດລາຍຂອງມັນເນາະ. ນ້ອງເພິ່ນໄປຢູ່ເຮືອນ ເຮືອນຄົວພີ່ນ້ອງ ບ່ອນເຮັດກິນ. ຄົວເພິ່ນ ໂອ້ ມືດ. ເອົ້າ ເອົ້າ ແມ່ນຫຍັງ ຂຶ້ນເທິງເຮືອນບໍ່? ໂອ້ຍ ໂອ້ຍ ຜູ້ສາວນອບຍັງງາມ. ຕົກລົງຂ້ອຍຊິຖ່າຍທີມງານ ຫຼືຂ້ອຍຖ່າຍຜູ້ສາວດຽວນີ້ວະ? ໄປໆ ຂຶ້ນ ໂອ້ຍ ມຸກໃສ່ກັນອີກ ທີມງານກັນເດ້ເນາະ. ເອົ້າ ສະວ່າຊິ ໂອ້ຍ ເພິ່ນໃຫ້ຂຶ້ນຢູ່ເທິງເຮືອນໃຫຍ່ພຸ້ນເດ້ພີ່ນ້ອງເອີຍ. ອໍ ກະດິງເພິ່ນພາທີມງານມາຫານ້ອງສາວ ສາວນຽງພີ່ນ້ອງເອີຍເນາະ. ສາວນຽງນີ້ບໍ່ແມ່ນລູກຝຣັ່ງບໍ່ວະ? ຄືໜ້າຕາຄ້າຍໆ ເອີ ຄ້າຍກັບລູກສອດ ຄືລູກສອດ ສອດພຸ້ນສອດພີ້ເນາະ. ແມ່ນ ພີ່ນ້ອງເອີຍ ສອດແຈ້ງ. ສະບາຍດີທັງສາມ ສະບາຍດີ FC ແດ່. ສະບາຍດີ ສະບາຍດີ. ໂອ້ ຄືງາມແທ້ເດ້ພີ່ນ້ອງ. ນົກງາມເນາະ ມີແຕ່ຜູ້ງາມພີ່ນ້ອງເອີຍ. ມາແຕ່ໃສ? ຄືວ່າໄດ້ຍິນຂ່າວວ່າໄປຫາຫຍັງໜໍ່ໄມ້ບໍ່? ໄປຫາໜໍ່ໄມ້ບໍ່ມື້ກີ້ນີ້? ໂດຍ. ໄປກັບຜູ້ບ່າວ? ບໍ່. ໄປກັບໃຜ? ໄປກັບໃຜຫາໜໍ່ໄມ້ນະ? ໄປກັບໝູ່. ມີແລ້ວບໍ່ຜູ້ບ່າວນະ? ຍັງ ຍັງບໍ່ມີຢູ່. ເອີ ພີ່ນ້ອງເອີຍ ຍັງໂສດ. ໂສດຈັກເປີເຊັນທັງສາມຄົນ? ໂສດ 100 ເປີເຊັນ. ໂສດ 100 ເປີເຊັນເລີຍ. 100 ເປີເຊັນ. ສາວໂຕມເດ້? 100 ເປີເຊັນ. 100 ຄືກັນ. ອັນນີ້ເດ້ຊະ ກະດິງເດ້? 100. ມີແຕ່ໂສດ 100. ບໍ່ ນັ້ນນີ້ຜູ້ໃດອາຍຸຫຼາຍກວ່າໝູ່ນັ້ນນີ້? ດຽວບໍ່ຈື່. ຮູ້ບໍ່? ບໍ່ຮູ້ ບໍ່ຈື່ອາຍຸຕົວເອງເນາະ. ແມ່ນ. ກະສະເລ່ຍຊິປະມານ 15 16 ນີ້ແຫຼະພີ່ນ້ອງເອີຍ. ແມ່ນໆ. ປະມານສ່ຳນັ້ນພີ່ນ້ອງ. ແຕ່ວ່າສ່ຳນີ້ຊຸນ້ອງສາມາດເອົາຜົວໄດ້ບໍ່? ສົມມຸດວ່າມີຜູ້ມັກຜູ້ຫຍັງ ຊຸນ້ອງຖືກໃຈນີ້ ໄດ້ບໍ່? ໄດ້ບໍ່ສ່ຳນີ້? ບໍ່ໄດ້ເນາະ. ໄດ້ຂ່າວມາວ່າ ເອົາໄດ້ບໍ່ ຫຼືວ່າບໍ່ໄດ້? ໄດ້ຂ່າວມາວ່າສາວນຽງນະຊິເອົາຜົວແລ້ວເຂົາວ່າ ແມ່ນບໍ່? ແມ່ນບໍ່? ຮະ? ບໍ່. ບໍ່. ອໍ ຄິດວ່າຊິເອົານະ. ເວົ້າຫຍອກຊື່ໆ ຂ້ອຍບໍ່ຮູ້ຈັກຫຍັງດອກ ບໍ່ຮູ້ຈັກດອກ ແຕ່ເວົ້າຫຍອກຊື່ໆເນາະ. ເພາະສະນັ້ນນ້ອງຕອບວ່າແມ່ນນີ້ ພໍດີຍົກເລີກເລີຍວ່າ ຍົກເລີກເລີຍກໍໄດ້. ດີແຕ່ຕອບວ່າບໍ່ເນາະ. ເພາະວ່າເຮົາເຫັນຫຼາຍທີ່ ຫຼາຍບ່ອນນີ້ແມ່ນສ່ຳນີ້ນີ້ເຂົາເອົາໄດ້ແລ້ວເນາະ. ແມ່ນໆ. ແຕ່ວ່ານ້ອງເພິ່ນຄືຊິຍັງບໍ່ພ້ອມລະ ເພິ່ນວ່າຄືນ້ອງສາວກະດິງເພິ່ນວ່າຊຸດກ່ອນນີ້ ຄລິບກ່ອນພີ່ນ້ອງເອີຍ ເພິ່ນວ່າພ້ອມແຕ່ລົມ ລົມກ່ອນ ປີນີ້ ປີໜ້າລະແຕ່ງ ລົມເອົາໄດ້ເພິ່ນວ່າ. ກະລັກສະນະບໍ່ພ້ອມ ກະຢາກ ເພິ່ນຢາກລົມ ຢາກ ລົມຮູ້ໃຈ ຮູ້ ຮູ້ໃຈ ຮູ້ນິໄສໃຈຄໍກັນກ່ອນພີ່ນ້ອງເອີຍ. ແມ່ນ. ນ້ອງວ່າ ໂທ້ ງາມໆເນາະ. ງາມໆ. ນ້ອງກິນເຂົ້າກັບຫຍັງນ້ອງ? ນ້ອງສາວນຽງນີ້ຄືວ່າຂາວອີ່ຫຼີເນາະ ແລ້ວກະຄົມອີ່ຫຼີໜ້ານີ້. ເຂົ້າກັບໜໍ່ໄມ້ເນາະ. ນ້ອງບໍ່ໄດ້ນວດບໍ່ໄດ້ຫຍັງບໍ່ ແຕ່ລະມື້ໜ້າຕານີ້ບໍ່ໄດ້ນວດບໍ່? ບໍ່. ໜ້າເຂົາເຈົ້າໃສເບິດເນາະ. ໃສ່ຄຣີມຫຍັງນ້ອງ? ໃສ່ຄຣີມຫຍັງ? ຄຣີມລັອກບໍ່? ຊິນ້ອງໃສ່ຄຣີມຫຍັງຊິນ້ອງ? ຊິໃສ່ຄຣີມບໍ່ ທາໜ້າທາຫຍັງ ໃສ່ຄຣີມບໍ່? ບໍ່ໄດ້ທາບໍ່? ບໍ່ໄດ້ທາຫຍັງບໍ່? ບໍ່. ຄືຊິບໍ່ໄດ້ທາ. ບໍ່ໄດ້ທາເນາະ ບໍ່ໄດ້ທາຫຍັງເລີຍ. ມີແຕ່ທາແຕ່ສົບໜ້ອຍໜຶ່ງເນາະ. ທາລິບສະຕິກນີ້. ຢ່າ. ຄິ້ວກໍງາມ ງາມ. ບໍ່ ບໍ່ໄດ້ງາມ. ເຂົາເຈົ້າງາມ. ຜົມນ້ອງ ຜົມ ອັນນ້ອງຍ້ອມບໍ່? ນ້ອງຍ້ອມບໍ່ ສີທອງໆ? ໂອ້ ຍ້ອມ ຍ້ອມຄືຝຣັ່ງເລີຍນ້ອງເອີຍ. ຍ້ອມໜ້ອຍໜຶ່ງເນາະ. ນ້ອງສາວນຽງ ແລ້ວກໍນ້ອງສາວໂຕມ ນ້ອງສາວກະດິງ ພີ່ນ້ອງເອີຍ. ສາວນຽງ ສາວໂຕມ ສາວກະດິງ ຢູ່ບ້ານດຽວກັນ. ຍັງຫຼາຍບໍ່ຜູ້ສາວບ້ານນອກ? ຫຼາຍ. ຢູ່ເຮືອນນ້ອງນີ້ຈັກຄົນ? ຫ້າຫົກຄົນ. ຮະ? ເກົ້າຄົນ. ຕະກວນ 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 ບໍ່ແມ່ນເກົ້າຄົນ. ຕະກວນເທົ່າໃດ? ຕະເກ ຕະກວນ ມາແລ້ວ ຕະກວນ ກະຕະກວນແຫຼະ. ແປດ ເທົ່າໃດ? ຈັກ ແປດຄົນ ແປດຄົນ ແປດຄົນເນາະ. ຕະກວນຄືແປດຄົນ. ຕະປູນນັ້ນເຈັດ. ຕະປູນເຈັດ ຕະກວນແປດຄົນພີ່ນ້ອງ. ເຮືອນນ້ອງຫຼັງໃຫຍ່ເນາະ. ໂອ້ ຫ້ອງ ມີຫ້ອງຈັກຫ້ອງເນາະ? ສີ່ ສີ່ຫ້ອງ. ສະແດງວ່ານ້ອງມີຫ້ອງນອນຕ່າງຫາກບໍ່? ຫ້ອງນອນ ນ້ອງນອນ ເອີ ນີ້ ຢູ່ນີ້. ໂອ້ຍ ບັບໆໄປທາງນີ້ຂຶ້ນ ດຽວຈະພາບຸກຫ້ອງນອນສາວໂສດອີກຫ້ອງໜຶ່ງ. ນ້ອງນອນຜູ້ດຽວນ້ອງບໍ່? ເອົາ ບໍ່ໄດ້ນອນກັບໝູ່ກັບຄູ່ເນາະ. ສົມມຸດຜູ້ບ່າວຂຶ້ນມາຫຼິ້ນມາຫຍັງກໍເຂົ້າຢູ່ຫ້ອງເລີຍບໍ່ເນາະ? ລົມຢູ່ຫ້ອງ. ໂອ້ ເຄີຍມີບໍ່? ຜູ້ບ່າວມາຫຼິ້ນມີບໍ່? ບໍ່ເຄີຍ ບໍ່ເຄີຍ ແຕ່ວ່າເຂົາເຈົ້າມາລົມນີ້ເຂົ້າຫ້ອງໄດ້. ໂອ້ ບັດມານີ້ນະ ສອງຄົນນີ້ງຽບເລີຍ ບໍ່ເວົ້າຫຍັງເລີຍບັດນີ້ເນາະ. ຄືບໍ່ປາກບໍ່ເວົ້ານຳເລີຍບັດນີ້ນະ. ໄກນຳທາງເຮົາ ໃຫ້ນ້ອງນຽງເວົ້າເດ້ ເພາະວ່າມາເຮືອນນ້ອງ. ນ້ອງສາວນຽງ ຢູ່ຫ້ອງນ້ອງຫັ້ນ ນ້ອງອັນໄຕ້ດອກໄຟບໍ່? ມີດອກໄຟບໍ່? ບໍ່. ແນ່ ບໍ່ມີຄືກັນເນາະ. ບໍ່ມີອີກແລ້ວ ບໍ່ມີດອກໄຟ ເນາະ. ຄືເຮົາເວົ້າແລ້ວ ເວົ້າໄດ້ເອີຍ. ແມ່ນ ເຂົາເຈົ້າຢູ່ມືດໆ ບໍ່ສູ່ມີ. ໂອ້ຍ ພີ່ນ້ອງເອີຍ ແບບສະເອີ ບໍ່ຮູ້ວ່າເປັນຫຍັງ ກະເພາະບໍ່ແບບນີ້ ກິນນ້ຳເທົ່າໃດກໍບໍ່ເຊົາ. ກະເພາະຕ້ອງການນ້ຳ. ເອີ ຕາໃຫ້ຫຍັງ. ນັ້ນແຫຼະ ຕາອ່ອນແຫຼະ ອໍ ຈ້ະ. ເສັ້ນທາງເຂົ້າໝູ່ບ້ານຊຸມເຈົ້ານີ້ ຂໍບອກໜ້ອຍໜຶ່ງເດີ ບໍ່ຕ້ອງເອົາຄ່າດອງຫຼາຍ ເອົາ 2,000 ກີບພໍ. ທາງຍາກ ຢ່າເອົາແພງເດີຄ່າດອງຫັ້ນ ເພາະວ່າເສັ້ນທາງຍາກ ມີຂີ້ຕົມ ຂີ້ຕົມ. ເອີ ຂີ້ຕົມຫຼາຍເລີຍ ມີແຕ່ຂີ້ຕົມນະເຂົ້າມາ. ຊຸມນ້ອງໄດ້ເຂົ້າໄປເມືອງຕະຫຼອດບໍ່? ໄດ້ເຂົ້າໄປເມືອງ? ບໍ່. ເດືອນໜຶ່ງຈັກເທື່ອ? ເຄີຍເຂົ້າເມືອງຢູ່ບໍ່? ບໍ່ເຄີຍ. ເອີ ບໍ່ເຄີຍເລີຍ. ບໍ່ເຄີຍເຂົ້າ. ນີ້ ໂອ້ ບໍ່ມີເງິນແລ້ວບໍ່ໄດ້ເຂົ້າ. ໂອ້ ນ້ອງຂັບລົດຈັກເປັນບໍ່? ບໍ່ເປັນ. ຂັບລົດຈັກກໍບໍ່ເປັນ. ໃຜຂັບລົດຈັກເປັນຢູ່ນີ້? ເອີ ມີແຕ່ນ້ອງ ນ້ອງກະດິງ. ເປັນ. ໂອ້ ຄັນມີເງິນນະໄປບໍ່ເຂົ້າເມືອງນະ? ສະແດງວ່າຕ້ອງອັດສາມເນາະ. ແມ່ນ ໃຫ້ນ້ອງດິງເປັນຜູ້ຂັບ ແລະ ສອນກັນເບິດສາມຄົນ. ສະແດງວ່າສອງສາວນີ້ຂັບລົດບໍ່ເປັນພີ່ນ້ອງ ມີແຕ່ນ້ອງກະດິງເພິ່ນຂັບລົດເປັນ ຂັບມໍໄຊ. ຖ້າຫາກວ່າແບບຝົນຕົກນະ ເມືອບໍ່ໄດ້ ນອນຢູ່ນີ້ກໍໄດ້ບໍ່? ໄດ້. ນີ້ ໃຫ້ນອນເຮືອນໃຜ? ໃຫ້ນອນຢູ່ໃສ? ເຮືອນເຈົ້າກໍໄດ້ບໍ່? ເຮືອນຂ້ອຍກໍໄດ້. ໄດ້ ມີຜ້າຫອກຜ້າຫົ່ມຢູ່ຕິ? ບໍ່ມີ. ບໍ່ມີບໍ່? ເອີ ພໍ່ແມ່ບໍ່ ພໍ່ແມ່ຊຸມນ້ອງບໍ່ວ່າຫຍັງຕິ ສົມມຸດວ່າກໍລະນີແບບຝົນຕົກຝົນຫຍັງແລ້ວເມືອບໍ່ໄດ້ນອນ ເມືອບໍ່ໄດ້ເດ້ ຝົນຕົກ ເຂົາເຈົ້າບໍ່ຮ້າຍບໍ່? ມືດຢູ່. ແມ່ບໍ່ໄດ້ຮ້າຍ. ບໍ່ຮ້າຍບໍ່? ອໍ ຊິເອົາຫຍັງຊິກິນ ຊິໃຫ້ ຊິໃຫ້ກິນ ສົມມຸດວ່າ ຊິໃຫ້ນອນ ສົມມຸດວ່າ ໜໍ່ໄມ້ບໍ່? ໜໍ່ໄມ້. ຕອນນີ້ກໍຄືແບບມັນມືດແຮງທຸກຄົນເລີຍເນາະ ບໍ່ຮູ້ວ່າຝົນຊິຕົກຕອນໃດ ໃຫ້ເບິ່ງກ່ອນ. ອາຫານຫຼັກໆກໍຄືຊຸມນ້ອງກໍກິນແຕ່ໜໍ່ໄມ້ເນາະ ຄືວ່າອ້າຍໄປແຕ່ເຮືອນມາແຕ່ມື້ກີ້ ເລາະໄປມື້ກີ້ ມີແຕ່ຕົ້ມໜໍ່ໄມ້ເບິດ. ແຕ່ລະຕາລາງເຮືອນມີແຕ່ໜໍ່ໄມ້. ແມ່ນ ຕົ້ມແຕ່ໜໍ່ໄມ້ ເພາະວ່າເປັນລະດູການພີ່ນ້ອງເອີຍ. ເພາະວ່າເຂົາເຈົ້າບໍ່ມີແບບບ່ອນຊອກຢູ່ຫາກິນພີ່ນ້ອງເອີຍ ກໍອາໄສຕາມອາຫານຕາມລະດູການພີ່ນ້ອງ. ພີ່ນ້ອງ ກົນແລ້ວບໍ່ມັນ ກົນແລ້ວບໍ່ມັນຕົ້ນ ມັນປ່ອງ ປ່ອງ ປ່ອງ. ໂລະ ໂລະເຈົ້າ ກົນແລ້ວບໍ່ ຍົວ ຍັງຖ້າອ້າຍຢູ່ເນາະ. ຈັກບອນ ຈັກບອນ ຈັກບອນ. ຍົວນະຍັງບໍ່? ຍັງ. ສະບອນຢູ່ຕາ ຮ້ອນບໍ່? ຮະ? ມັນໂຕະ ໂຕະ ບໍ່ໂຕະ ມັນດຽວ. ເອີ ອໍ ບອນໜຶ່ງ. ຄັນຊິອ້າຍວ່າງ ຊິອ້າຍຊິໄປຊ່ວຍເດີຄົນ ໃຫ້ບໍ່? ໃຫ້ບໍ່ ເຮັດໄປຊ່ວຍ? ໄດ້. ອໍ ບໍ່ ແຕ່ວ່າຕ້ອງແບ່ງເຄິ່ງເດ້. ແບ່ງ ໄດ້ກໍແບ່ງ ຄົນລະລົດບໍ່? ແບ່ງກໍໄດ້. ເຮັດເອັດບ້ານລົດ ເຮັດເອັດໝູ່ລົດ. FC ຊິໄດ້ງົງແລ້ວບັດນີ້ ໂອ້ຍ ເວົ້າຫຍັງເດ້ເນາະ ບໍ່ເຂົ້າໃຈນຳເລີຍວ່າ. ເຂົາຈ້າງກັນເທົ່າໃດ? ເຂົາຈ້າງກັນແບບຢູ່ບ້ານເນາະ ນ້ອງຈ້າງເສຍຫຍ້າບໍ່ ກົນມັນບໍ່ນີ້ ມື້ເທົ່າໃດ? ມື້ລະແສນ. ມື້ລະແສນ. ກິນເຂົ້ານຳເຂົາບໍ່? ອໍ ໃຜມາ ອ້າຍເຈົ້າບໍ່? ອ້າຍຂ້ອຍມາກຣີດຢາງ. ເອີ ມາແຕ່ກຣີດຢາງ. ອ້າຍນ້ອງຈັກຄົນ? ສອງຄົນອ້າຍນ້ອງໝົດເລີຍຢູ່ນີ້. ອໍ ໄປກຣີດກາງຄືນ ເຂົາເຈົ້າກຳລັງມາ ຫຼືວ່າກາງເວັນ? ເຂົາໄປກຣີດກາງຄືນບໍ່? ກຣີດຢາງນະ ກາງຄືນຫຼືກາງເວັນ? ថ្ងៃ ກາງເວັນນັ້ນແຫຼະ. ថ្ងៃ ຄືກາງເວັນເນາະ. ថ្ងៃ ກາງເວັນ. ກາງຄືນວ່າຫຍັງກາງຄືນນະ? ສະເດົາ. ເອີ ສະເດົາ. ກິນເຂົ້າກັບຫຍັງນ້ອງ? ບໍ່ມີອາຫານກິນ. ກິນໜໍ່ໄມ້. ບໍ່ມີອາຫານກິນກໍເລີຍໄປຫາໜໍ່ໄມ້ບາດນີ້. ມີອາຫານກິນ. ໜາວບໍ່? ຮະ? ສະແງດບໍ່? ສະແງດບໍ່? ໜາວບໍ່? ຂ້ອຍຊິຖອດເສື້ອໃຫ້ຂ້ອຍກໍໄດ້ ເສື້ອຂ້ອຍນະ. ຊິນຸ່ງ ສະແງດຫຼື? ສະແງດບໍ່? ບໍ່ໄດ້ຊັກ ແຕ່ວານຊື່ໆນີ້ເດ້ ຊິນຸ່ງກໍຊິແກະໃຫ້ຢູ່. ສະແງດຫຼືນະ ໜາວຫຼາຍບໍ່? ໜາວຫຼາຍ. ນ້ອງສາວ ສາວນຽງນີ້ແບບຫຸ່ນແບບເຕັມໆ ພີ່ນ້ອງເອີຍ ແບບອັນຕັນເນາະພີ່ນ້ອງ ແບບວ່າ ບໍ່ໄດ້ສຸກແລ້ວໜໍ່ໄມ້ເຈົ້າ ຢູ່ກາງເຮືອນນະ ເພິ່ນຈະບໍ່ເຂົ້າໃຈ ອວບໆ ໜ້ອຍໜຶ່ງ. ແມ່ນ ອວບໆ ຫຸ່ນແບບອວບໆ ພີ່ນ້ອງ. ພາສາພື້ນບ້ານເຮົາວ່າອັນຕັນ ຂາວໆ ເນາະ ອວບຂາວ ພີ່ນ້ອງ ອວບຂາວ ຂາວອວບ. ອັນນີ້ກໍຫຸ່ນແບບພຽວໆ ໜ້ອຍໜຶ່ງ ອັນນັ້ນກໍພຽວໆ ພີ່ນ້ອງເອີຍ ພຽວໆ ເນາະ ນ້ອງ ແບບຈ່ອຍ ໆ. ແມ່ນ ແບບກິນກາເຟລົດຫຸ່ນວ່າ ແບບຄືນ້ອງນຽງນີ້ ໂອ້ໂຫ ພີ່ນ້ອງ ສຸດຍອດບໍ່? ສຸດຍອດ ຍອດມະພ້າວເລີຍ. ເອີຍ ສູງສຸດ. ໂອ້ ຫຸ່ນຮ້ອຍ ສາມຄົນກໍງາມຄົນລະແບບເນາະ ບ່າວໄທເນາະ. ແມ່ນ ຖ້າ FC ໄດ້ມາເຫັນຕົວຈິງນີ້ ປ້າ ພີ່ນ້ອງ ບອກເລີຍວ່າກັບບ້ານບໍ່ໄດ້ເລີຍພີ່ນ້ອງ. ເປັນແນວໃດ ທາງຍາກ? ຕິດໃຈພີ່ນ້ອງເອີຍ. ຕິດໃຈສາວໆ ໃນເຂດຊົນນະບົດນີ້ແຫຼະ. ບໍ່ ຊຸມນ້ອງ ຖ້າວ່າມີ FC ເພິ່ນຢາກມາຫຼິ້ນນຳຊຸມນ້ອງ ມາຫຼິ້ນມາທ່ຽວຊື່ໄດ້ບໍ່? ໄດ້. ເພິ່ນຢາກມາຫຼິ້ນ ເພິ່ນຢາກມາຫຼິ້ນນຳຊຸມນ້ອງນີ້ໄດ້ບໍ່? ໄດ້. ຕ້ອນຮັບຢູ່ເນາະ. ຊິເອົາຫຍັງໃຫ້ ອັນ ເຮັດສູ່ເພິ່ນກິນ? ໄປຫາໜໍ່ໄມ້ນີ້ບໍ່? ຫາໜໍ່ໄມ້ເນາະ. ໜໍ່ໄມ້ແຫຼະ ໜໍ່ໄມ້ຄືອາຫານຫຼັກເດ້. ໜໍ່ໄມ້ຫຼາຍເນາະ. ໜໍ່ໄມ້ ຈັກຊິຫາຫຍັງໃນເຂດນີ້. ໂອ້ຍ ເຂົາເຈົ້າກໍກິນເປັນອາຫານຫຼັກຕະຫຼອດໆເດ້. ກິນແບບບໍ່ເບື່ອເນາະ ກິນຍາມໃດກໍໄດ້ເນາະ ໜໍ່ໄມ້ເນາະ. ເມື່ອຄືນນີ້ມີຜູ້ບ່າວມາຫຼິ້ນນຳບໍ່ ນ້ອງສາວນຽງ? ບໍ່ມີ. ປົກກະຕິແຕ່ລະມື້ມີຜູ້ບ່າວມາລົມຢູ່ບໍ່? ບໍ່ມີ. ບໍ່ມີເລີຍ. ເອົາ ເຂົາໄປໃສເບິດຊັ້ນຜູ້ບ່າວນະ? ເຂົາບໍ່ມາວ່າ ເສັ້ນທາງຍາກບໍ່? ບໍ່ ທາງນີ້ຜູ້ບ່າວທາງໃດເຂົາມາ ບ້ານໃດມາສ່ວນຫຼາຍ? ບ້ານຫຍັງ? ບ້ານຫຍັງເຂົາມາ? ພຸ້ນໝາກມີ້ບໍ່? ພຸ້ນໝາກມີ້ກໍມີບໍ່ ເຂົາມາທາງນີ້? ພຸ້ນຕົງ. ພຸ້ນຕົງ. ປາດໂທ້ ຄົນລະສົນເລີຍເດ້ພີ່ນ້ອງເອີຍ. ອາ ສິງສາລີກໍມີອີກ. ມາໄກເນາະ. ແຖວສະຫວ່າງ. ສະໄໝ. ປາດໂທ້ ອາ ສິງສາລີ ອາ ສິງສະແໜພຸ້ນ. ຜູ້ບ່າວຫວຽດໄດ້ທາງນັ້ນເດ້ ສອດຫວຽດ. ຫຼໍ່ບໍ່ຜູ້ບ່າວທາງນັ້ນ? ຫຼໍ່. ຫຼໍ່ບໍ່? ຂາວໆເນາະ. ຄ້າຍໆລູກຫວຽດເນາະ. ສະແດງວ່າຜູ້ບ່າວກໍມາຫຼິ້ນໄກເນາະ ເຂົາແບບຢາກໄດ້ເມຍແບບຢູ່ໄກໆບໍ່ຈັກເນາະ. ສົງໄສຢູ່. ຄືມາໄກອີ່ຫຼີວະ. ຊຸນ້ອງກໍມັກເຂົາຢູ່ບໍ່? ຕິດໃຈເຂົາຢູ່ບໍ່? ຜູ້ບ່າວ ແຕ່ເຂົາບໍ່ໄດ້ມັກ. ໂອ້ ແມ່ນບໍ່? ລັກສະນະຊຸມນ້ອງມັກເຂົາຢູ່ ແຕ່ເຂົາບໍ່ມັກຊຸມນ້ອງຈັ່ງຊີ້ເນາະ. ແມ່ນໆ. ງາມປານນີ້ເຂົາຍັງບໍ່ມັກເນາະ. ເຂົາມາປະມານຈັກຄົນ ປະມານແຕ່ລະເທື່ອສູງສຸດຫຼາຍຈັກຄົນ? ຮອດບໍ່ ຫ້າຄົນ? ຮອດ. ຮອດ. ຄົນດຽວ. ຫ້າຄົນ. ປາດໂທ້ ຫ້າຄົນ ແຕ່ສະແດງວ່າຊຸນ້ອງກໍຕ້ອງໄດ້ເລືອກແຫຼະເນາະ. ເລືອກ ໂອ້ ຜູ້ນີ້ແຫຼະຫຼໍ່ໆ ອີດມາລະ ອັນນີ້ເລີຍ ແມ່ນບໍ່? ຄິດບໍ່ໃນໃຈ ເຄີຍຄິດບໍ່? ເຄີຍບໍ່? ເຄີຍ. ເຄີຍ. ນະ ພີ່ນ້ອງເອີຍ ເລັງໄວ້ແລ້ວຜູ້ນັ້ນຜູ້ນີ້ເນາະ. ມັນຫະ ອໍໆເລີຍ. ບໍ່ ສ່ວນຫຼາຍເຂົາລົມໝົດສາມຄົນເລີຍບໍ່? ຫຼືວ່າເຂົາລົມແຕ່ຜູ້ເຂົາມັກ ຜູ້ເຂົາລົມນະ? ເຂົາລົມໝົດເລີຍ. ບໍ່ຕ້ອງຄິດວ່າສຽງຫຍັງເດີ ອືໆອາໆ ນະ. ບໍ່ແມ່ນສຽງຕົດເດີ ສຽງຈານໄກ່ຕົດ. ສຽງຈານໄກ່ເດີ. ບ່າວໄກ່ເພິ່ນຕົດອັນທາງປາກພີ່ນ້ອງ. ໄກ່ຄັນ ໂບດຕະຫຼອດພີ່ນ້ອງ. ເພິ່ນສະເອາະພີ່ນ້ອງເອີຍ. ສາວໂຕງນະ ກິນນ້ຳກໍບໍ່ດີ. ໄດ້ກິນຫຼໍ່ຫຼາຍບໍ່ ໄປພຸດມື້ນັ້ນ ແມ່ນບໍ່? ເຈົ້າລະວະເນາະ ແມ່ນບໍ່? ແມ່ນລະວະ ບໍ່ແມ່ນ? ເອີ ຢູ່ເນາະ. ຫຼາຍບໍ່ນ້ອງ ໄດ້ຫຼາຍ ໄດ້ຫຼາຍບໍ່? ສະເອີຍບໍ່? ໂອ້ ຄືບໍ່ຈົ່ງໄວ້ໃຫ້ແດ່. ບໍ່ໄດ້ຂາຍບໍ່? ນ້ອງບໍ່ໄດ້ຂາຍບໍ່? ຕະວັນເຈະບໍ່? ຕະວັນເຈະບໍ່? ເຈາະຈ້າ ເຈາະຈ້າເບີມ ໄປຫາກິນ. ເອີ ເຈາະຈ້າເບີມ. ແມ່ນຫຍັງເບີມ? ຫາກິນເອງ. ເອີ ເອງ ເບີມລະເອງ. ບໍ່ໄດ້ຂາຍ ບໍ່ໄດ້ຫາຂາຍເນາະ. ຫາຂາຍ ຫາກິນເອງ. ເຈາະຈ້າເບີມ ຫາກິນເອງ ພີ່ນ້ອງເອີຍ. ຍິ້ມງາມໆ ເປັນຍົວະໃຫ້ນ້ອງສາວ ສາວນຽງຍິ້ມພີ່ນ້ອງ. ໂອ້ ນ້ອງໆກໍມີຊ່ອງທາງຕິດຕໍ່ເນາະ ບ່າວໄທເນາະ. ແມ່ນ ນ້ອງຫຼິ້ນເຟສບໍ່? ອີກເທື່ອໜຶ່ງ. ອີກເທື່ອໜຶ່ງເນາະ. ຢາກຮູ້ FC ໃໝ່ເພິ່ນເຂົ້າມາ. ແມ່ນ ເພື່ອ FC ໃໝ່ເຂົ້າມາເດ້. ເອົາ ເລີ່ມຈາກອັນນີ້ກ່ອນ ທາງນີ້ກ່ອນ. ນ້ອງດິງກ່ອນເນາະ ເຟສບຸກຊື່ແນວໃດ? ຊື່ເຟສ ນ້ອງດິງເນາະ ພາສາອັງກິດເນາະ. ເປັນພາສາອັງກິດ. ແມ່ນລະ ພີ່ນ້ອງເອີຍ ເຮົາເບິ່ງມື້ນັ້ນ. ນ້ອງດິງ ນ້ອງດິງ ເປັນພາສາອັງກິດ. ນ້ອງກັນດິງ ພາສາອັງກິດ. ຫຼືໃຜທັກຫາບໍ່ໄດ້ກະທັກມາທີມງານໄດ້ເນາະ. ແມ່ນ. ແລະຄົນກາງ ນ້ອງນຽງເນາະ. ນ້ອງນຽງ ຊື່ເຟສນະ. ນ້ອງນຽງລູກສາວດຽວ. ນ້ອງນຽງລູກສາວດຽວ. ສາວດຽວ. ອໍ ຄືລູກສາວດຽວເນາະ. ຕົວໄທບໍ່? ສາວລາວ. ສາວລາວເນາະ. ນ້ອງນຽງລູກສາວດຽວ. ລູກສາວດຽວ. ອໍ ນ້ອງລູກສາວດຽວນີ້ ສະເພາະຈະງາມເນາະ. ອໍ ຄ່າດອງແພງໃດແບບນີ້ໃດ ລູກສາວດຽວນີ້. ແມ່ນ. ຢ່າເອົາແພງເດີນ້ອງ ເສັ້ນທາງມັນຍາກ. ບໍ່ໄດ້ເອົາແພງ. ເອີ ຫຼຸດໆໃຫ້ແດ່ວ່າ ເຫັນວ່າ. ເອົາ ຄົນສຸດທ້າຍບັດນີ້ ຊື່ເຟສຈັ່ງໃດ? ພາສາອັງກິດ. ພາສາອັງກິດ ບໍ່? ພາສາອັງກິດ. ຊື່ແນວໃດ? ແຕ່ວ່າຊື່ຈັ່ງໃດ? ເອີ ພີ່ນ້ອງ ກໍໜ້າຈະເປັນ ນ້ອງໂຕມເນາະ. ເອີ ປະມານນັ້ນແຫຼະ. ນ້ອງໂຕມ ນ້ອງໂຕມ ປະມານນັ້ນແຫຼະ. ແລ້ວເຮົາຈັ່ງຄົ້ນຫາເບິ່ງເນາະ. ແລ້ວເປັນຫຍັງຄືແບບບໍ່ຮູ້ຈັກພາສາອັງກິດ ຄືວ່າຕັ້ງຊື່ເປັນພາສາອັງກິດເດ? ໃຜຕັ້ງໃຫ້? ຢູ່ເຮືອນບໍ່? ບໍ່ ດິງ ເນາະ ຕັ້ງ. ຮະ? ຮ້ານເຂົາບໍ່? ຢູ່ຮ້ານເລີຍ. ທາງຮ້ານເຂົາເນາະ. ເຂົາກໍຖາມວ່າຊື່ຫຍັງເນາະ? ນ້ອງດິງ ເຂົາກໍຊື່ ເຂົາກໍຕັ້ງແບບນັ້ນເລີຍ. ເຂົາກໍຕັ້ງໃຫ້ຢູ່ຮ້ານເລີຍ. ນ້ອງສາວນຽງນີ້ກໍບໍ່ຮູ້ໜັງສືຄືກັນເນາະ ບໍ່ໄດ້ເຂົ້າຄືກັນ. ເປັນຫຍັງບໍ່ເຂົ້າ? ຊຸນ້ອງຄືຊຸນ້ອງບໍ່ເຂົ້າໂຮງຮຽນບໍ່ເລີຍ? ເປັນຫຍັງຊຸນ້ອງບໍ່ ຂີ້ຄ້ານຮຽນບໍ່ ຫຼືວ່າແນວໃດ? ຂີ້ຄ້ານ. ຮະ? ຂີ້ຄ້ານ. ຂີ້ຄ້ານຮຽນ. ຂີ້ຄ້ານ ຫຼືວ່າມາເອົານ້ອງບໍ່? ບໍ່ມີຄົນເຮັດວຽກເຮືອນເດ ຫຼືວ່າຈັ່ງໃດ? ອໍ ບໍ່ມີຄົນເຮັດວຽກເຮືອນ ແລ້ວກໍເລີຍບໍ່ໄດ້ເຂົ້າ. ແບບຄາວຽກຄາງານແຫຼະ ບໍ່ໄດ້ເຂົ້າ. ສ່ວນຫຼາຍໃນຊົນນະບົດແມ່ນຊິໄດ້ເຮັດວຽກເຮັດງານ. ສ່ວນຫຼາຍແມ່ນເອົານ້ອງ ແລ້ວກໍບາງທີກໍເອົານ້ອງ. ລູກກົກນີ້ສ່ວນຫຼາຍແຮ່ງບໍ່ໄດ້ຮຽນເດ້. ແມ່ນ. ອໍ ໄດ້. ຄືນ້ອງນີ້ລູກສາວດຽວ ຄືວ່າບໍ່ຮຽນ ບໍ່ແມ່ນລູກສາວຫຼ້າບໍ່ນ້ອງ? ບໍ່ແມ່ນ. ຄົນສຸດທ້າຍບໍ່? ເນາະ ເນາະ. ບໍ່. ນ້ອງເປັນຄົນ ຄົນທີເທົ່າໃດ? ຄົນທີເທົ່າໃດ? ຄົນທີ ລູກ ຄົນທີສີ່ ຫຼືຫ້າບໍ່? ນ້ອງທີສີ່ຫຍັງ? ຕາລາບໍ່? ສາມ. ນາລາ ແຊມ ສະແມງ. ທຳມະດາມັນນີ້ ລູກສາວດຽວນີ້ ຜູ້ຊາຍ ທຳມະດາ ລູກສາວດຽວ ຜູ້ຊາຍຫຼາຍກະ ຄົນທີສາມກະໃຫ້ຮຽນທຳມະດາມັນເນາະ. ແມ່ນ ໆ. ເຂົາຄືບໍ່ໃຫ້ຮຽນເນາະ? ບາງ ສ່ວນຫຼາຍມັນຊິເປັນວຽກເປັນງານນີ້ແຫຼະ. ງານວຽກງານນີ້ແຫຼະ. ຢ້ານວຽກຜູ້ຍິງເນາະ ໃຫ້ຢູ່ເຮືອນຢູ່ຊານ. ແມ່ນ ຄວາມໝາຍແບບນັ້ນ. ເຮັດວຽກຊ່ວຍກັນ. ປະຖົມນ້ອງກໍບໍ່ໄດ້ຮຽນບໍ່? ອໍ ສະແດງບໍ່ໄດ້ຮຽນເບິດສາມຄົນ. ແມ່ນ ກໍເລີຍບໍ່ໄດ້ເປັນໜັງສື ໜັງສືນະບໍ່ຮູ້ເນາະ. ແຕ່ວ່າ ເຮົາ ຮູ້ແຕ່ຄວາມຮັກ ຄວາມຮັກນີ້ບໍ່ໄດ້ສອນກໍຮູ້ເບິດເນາະ. ແຕ່ວ່າເຂົາເຈົ້າແບບເວລາເຮົາເວົ້າຫຍັງນີ້ເຂົ້າໃຈ ຫຼືວ່າໂທລົມ ຫຼືວ່າສົ່ງສຽງສົ່ງຫຍັງເຂົ້າໃຈ ພີ່ນ້ອງເອີຍ. ແມ່ນ. ຕອນແລງນະ ບາງທີເຮົາອາດຊິບໍ່ໄດ້ເມືອແທ້ກໍເປັນໄດ້ເນາະ ເພາະວ່າຝົນຕົກແລ້ວ. ຝົນຕົກ. ເສັ້ນທາງໂຄດຍາກເລີຍ ຊິໄດ້ຢູ່ນີ້ແທ້ແລ້ວບາດນີ້ ຢູ່ເຮືອນສາວນຽງແທ້ແລ້ວ. ຄືວ່າໜັງສືໂຕລາວ ພາສາລາວນີ້ຍາກບໍ່? ພີ່ນ້ອງ ຄືວ່າເວົ້າພາສາລາວກໍຍັງຍາກ ຍາກເນາະ. ຍາກ ອໍ. ໜັງສືກັບ ຂຽນໜັງສືໂຕລາວກັບເວົ້າພາສາລາວໂຕໃດຍາກ? ຍາກເບິດ. ຍາກເບິດເລີຍ. ອໍ ຍາກເບິດເລີຍ. ງ່າຍທີ່ສຸດກໍຄືຄວາມຮັກ ແລ້ວບໍ່ມີໃຜສອນກໍຮູ້ເບິດເນາະ. ສອງຄົນນີ້ຊິເວົ້າໄດ້ແດ່ ແຕ່ວ່າສາວໂຕມນະເວົ້າບໍ່ໄດ້ດອກ. ແມ່ນ. ຟັງລາວໄດ້ຢູ່ບໍ່? ເວົ້າໄດ້ຢູ່ບໍ່? ໜ້າຈະໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ. ພາສາຊຸມນ້ອງນີ້ ຂ້ອຍຮັກເຈົ້ານີ້ ເຂົາວ່າແນວໃດ? ຄືອາເບີນໄມ. ຄືເລເບີນເຕ້. ຄືອາເບີນເຕ້. ເອີຍ ຄືອາເບີນໄມ. ຂ້ອຍຮັກເຈົ້າ ພີ່ນ້ອງເອີຍ. ຄືອີເບີນໄມ ຄືອີເບີນເຕ້. ໄມເບີນເຕ້ ຄືແນວໃດ? ອີເບີນເຕ້. ພາສາຊົນເຜົ່າມັງກອງ ພີ່ນ້ອງເອີຍ ນ້ອງບ້ານນ້ອງນອກ. ເວົ້າຫຍອກເວົ້າຫົວກັບນ້ອງໃຫ້ມີສີສັນ. ບໍ່ໜາວບໍ່ ສອງຄົນນີ້ບໍ່ໜາວບໍ່? ຄັນວ່າຢາກໄປຫຼິ້ນໄປທ່ຽວຜູ້ສາວໄດ້ແຕ່ສອງສາມຄຳນີ້ກໍໂອເຄເນາະ ເວົ້າໄດ້ເນາະ. ຄືອາເບີນໄມນີ້ກໍແລ້ວເບິດທົ່ວບ້ານເລີຍ. ເອົາເສື້ອຕິ. ເອົາບໍ່ເສື້ອ ຊິແກ້ໃຫ້ ຊິແກ້ໃຫ້. ໜາວແລ້ວ ຝົນຕົກແລ້ວເນາະ ອາກາດກໍເຢັນບັດນີ້. ມື້ນີ້ກໍຖືວ່າ ບັດຂາກັບນະ ຈູງ ຈັກຊິກັບໄດ້ບໍ່ໄດ້ເນາະ ຈູງລົດ ເພາະວ່າຝົນຕົກ ພີ່ນ້ອງເອີຍ. ລົດເຈົ້ານະໄປໄດ້ຢູ່ ລົດຂ້ອຍແຫຼະໄປບໍ່ໄດ້. ຫ້າມເອົາເຮີ້ຍ ຂ້າມນ້ຳ ເພາະວ່າມີຫ້ວຍໜຶ່ງຫຼືສອງເນາະ. ນ້ຳຫ້ວຍເດ້. ສະນ້ອງ ເມືອບໍ່ໄດ້ ຮຽບຮ້ອຍ. ຄັນສະອ້າຍເມືອບໍ່ໄດ້ ຝົນຕົກ ສະນ້ອງໄປຍູ້ລົດຊ່ວຍສະອ້າຍເດີ. ນີ້ຊິໂທມັນໄປຍູ້ລົດຊ່ວຍແດ່ ມັນຄາຂີ້ຕົມເດ້ ຂີ້ຕົມຫຼາຍໂພດ. ຂີ້ຕົມຫຼາຍໆ. ຊ່ວຍກໍໄດ້. ນ້ອງສາວນຽງ ນ້ອງສາວໂຕມ ນ້ອງສາວກະດິງ ມີແຕ່ຜູ້ງາມ ພີ່ນ້ອງ. ອັນແບບນີ້ນີ້ ເຂົ້າໄປລາຍການເທັກມີເອົາເລືອກຄູ່ນີ້ໄດ້ເລີຍຊັ້ນນີ້ ໄດ້ຄູ່ໄດ້ຄອງໄວ້ເນາະ. ແມ່ນ. ເທັກມີເອົາດອກ ເຂົ້າລາຍການຜົມກໍໄດ້. ນີ້ ມີແຕ່ຄົນຈົບໆ ງາມໆ ໂອ້ ເປັນເວິນຢູ່. ງາມຫຼາຍເດ້ ເຂົາວ່າຫຍັງ ຊຸມນ້ອງວ່າ ພາສາຊຸມນ້ອງ ງາມຫຼາຍ. ອໍ ອໍ ລຶ ອໍ ລຶບໍ? ອໍ ທັງ ອໍ ທັງ ອໍ ທັງເນາະ. ງາມອີ່ຫຼີ. ນ້ອງໆ ກະໂສດເບິດເພິ່ນວ່າ ຈັກໂສດບໍ່ໂສດກະບໍ່ຮູ້ນຳ ແຕ່ວ່າຕອນນີ້ນ້ອງໆ ວ່າໂສດພີ່ນ້ອງເອີຍ. ໂສດ. ພ້ອມເປີດໃຈ. ອະນາຄົດບໍ່ຮູ້ວ່ານ້ອງຊິໂສດເນາະ. ແມ່ນໆໆ ແຕ່ຕອນນີ້ນ້ອງກະໂສດເບິດ ເປີດໃຈຫາຄົນລົມເພິ່ນວ່າ ເລື່ອງແຕ່ງງານກະຕ້ອງໄດ້ລົມກັນໄປກ່ອນ ເພາະວ່າເບິ່ງມຸກເບິ່ງໃຈກັນເພິ່ນວ່າ. ນ້ອງກໍມີຊ່ອງທາງຕິດຕໍ່ເບິດທຸກຄົນ ຖ້າວ່າຄົ້ນຫາບໍ່ເຫັນຕາມທີ່ເຮົາເວົ້າໃນນີ້ ກະທັກຫາທາງທີມງານເຮົາ ທີມງານເຮົາຊິສົ່ງໃຫ້ ເພື່ອສະດວກໃນການຕິດຕໍ່ພີ່ນ້ອງເອີຍ. ຫຼືວ່າຢາກຊ່ອຍເຫຼືອຫຍັງນ້ອງໆ ກະຊ່ອຍໄດ້ ເປັນເຂົ້າປາ ຫຼືເຂົ້າສານອາຫານແຫ້ງຫັ້ນແຫຼະ ເຄື່ອງນຸ່ງຫົ່ມກະໄດ້ພີ່ນ້ອງເອີຍ. ເອົາ ກໍຊິໄດ້ອຳລາພາຈາກນ້ອງໆ ກ່ອນ ເພາະວ່າຝົນຕົກຄ່ຳແລ້ວ ຈັກຊິເມືອໄດ້ບໍ່ໄດ້ພີ່ນ້ອງເອີຍ. ຢູ່ດີມີແຮງເບິດທຸກຄົນ ຈັ່ງພໍ້ກັນໃໝ່ເທື່ອໜ້າ. ບາຍບາຍແດ່ນ້ອງໆ. ບາຍບາຍ.